ຈູຊີເປັນນັກຄິດ, ນັກປັດຊະຍາທີ່ຍິ່ງໃຫຍ່ໃນລາຊະວົງຊົງໃຕ້ຂອງຈີນ. ເພິ່ນເປັນບຸກຄົນຕົວແທນປັດຊະຍາຂົງຈື້ອີກຄົນໜຶ່ງຫຼັງຈາກຂົງຈື້. ມື້ນີ້ຂ້າພະເຈົ້າມາຮອດບ້ານໂຢຊີ, ນະຄອນສານໝິງ, ແຂວງຟູຈຽນ ທີ່ເປັນບ່ອນເກີດຂອງຈູຊີ. ສາລາຫຼັງນີ້ມີຊື່ວ່າສາລາບໍ່ນ້ຳໄຫຼ, ມີເຄົ້າເດີມມາຈາກຄຳກອນທີ່ມີຊື່ຂອງຈູຊີທີ່ວ່າ ເປັນຫຍັງນ້ຳຈຶ່ງໃສປານນີ້? ກໍຍ້ອນວ່າມີນ້ຳໃສຈາກແຫຼ່ງກຳເນີດ. ມີພຽງແຕ່ຄວາມຄິດທີ່ຍັງມີຊີວິດຊີວາຢູ່, ເປີດກວ້າງ ແລະ ກວມລວມ, ຈຶ່ງຈະສາມາດກ້າວໄປໜ້າພ້ອມກັບຍຸກສະໄໝໄດ້, ປານກັບນ້ຳໄຫຼທີ່ບໍ່ຂາດສາຍ. ແນວຄິດປັດຊະຍານີ້ໄດ້ເຊື່ອມໂຍງເຂົ້າກັບການພັດທະນາດ້ານຕ່າງໆຂອງຈີນໃນຍຸກປັດຈຸບັນ. ຂ້າພະເຈົ້າແມ່ນ ກິໄລ ຟີດັນ, ນັກຈີນວິທະຍາທີ່ມາຈາກຕຸລະເຄຍ. ເຊີນທ່ານຕິດຕາມຂ້າພະເຈົ້າໄປສຳຜັດກັບຈີນໃນປັດຈຸບັນ. ບ່ອນທຳອິດທີ່ພວກເຮົາຈະເລີ່ມຈາກທີ່ນີ້, ເຊິ່ງເປັນບ່ອນທີ່ມີພູຂຽວນ້ຳໃສ. ສະຖານທີ່ນີ້ຍາວຫຼາຍປານໃດ? ຍາວ 16 ກິໂລແມັດເຄິ່ງ. ໂອ້ ຍາວຫຼາຍເນາະ. ອັນນີ້ຮູ້ສຶກແສນສະບາຍ ປານກັບບັນຍາກາດທີ່ພັນລະນາໃນກອນບູຮານຈີນ ເຊັ່ນບົດກອນຂອງຫຼີປາຍ ແລະ ຕູຟູ. ໃນສະໄໝລາຊະວົງໝິງ ມີຜູ້ຮັບຜິດຊອບຝ່າຍພິທີການຜູ້ໜຶ່ງຊື່ວ່າ ຊືຊຽນຟາງ. ເພິ່ນເຄີຍຂຽນບົດບັນທຶກການລ່ອງແພທ່ຽວຕາມຫ້ວຍຊາງຊີວ່າ ພໍປ່ຽນທິວທັດພາບໜຶ່ງກໍປານກັບເປີດປ່ອງຢ້ຽມເຫັນພາບໃໝ່, ຈິນຕະນາການພາບເໝືອນຝັນທີ່ອັດສະຈັນ, ແຕ່ລະຈຸດປານຈົດໝາຍທີ່ໜ້າດຶງດູດໃຈ, ເຫັນທິວທັດເດີມອີກຄັ້ງ ປານໄດ້ພົບກັບໝູ່ເກົ່າ. ແຖວນີ້ຈັ່ງແມ່ນງາມຫຼາຍເນາະ. ໜ້າຜາເຫຼົ່ານີ້ແມ່ນສ່ວນໜຶ່ງຂອງພູຜາຫີນແດງຕານເສຍ. ຜາທາງໜ້າກໍປຽບເໝືອນເຮືອໃບລຳໜຶ່ງກຳລັງເດີນເຮືອໃນທະເລ. ຜາຫີນບ່ອນນັ້ນຄ້າຍຄືກັບປາສະຫຼາມໂຕໃຫຍ່ທີ່ຫາກໍປະໂລຫົວຂຶ້ນມາຈາກນ້ຳ. ເວົ້າໄດ້ວ່າ ທິວທັດຕະຫຼອດສາຍນ້ຳແມ່ນງາມອີ່ຫຼີ. ເຈົ້າກໍເວົ້າພາສາອັງກິດໄດ້ຄືກັນແມ່ນບໍ່? ເພາະວ່າພວກເຮົາມັກຈະໄດ້ຕ້ອນຮັບເພື່ອນມິດສາກົນຢູ່ເລື້ອຍໆ. ສະນັ້ນກໍຕ້ອງພະຍາຍາມຮຽນເວົ້າພາສາອັງກິດແບບງ່າຍໆໃຫ້ໄດ້ຫຼາຍສົມຄວນ. ຢູ່ຮ່ອມພູທີ່ມີທິວທັດອັນສວຍສົດງົດງາມແບບນີ້, ຟັງເພງ ແລະ ຊົມວິວໄປພ້ອມ, ຮູ້ສຶກສະບາຍໃຈທີ່ສຸດ. ອັນທີ່ພິເສດກວ່ານັ້ນກໍແມ່ນທ່ານ ຊຽວເຄີເວິນ, ຄົນທໍແພຮຸ່ນທຳອິດຢູ່ຕາມຫ້ວຍຊາງຊິງ, ໄດ້ເລົ່າເລື່ອງກ່ຽວກັບປາໄນໂຕໜຶ່ງສູ່ຟັງ. ວັນທີ 10 ເມສາ 1997 ທ່ານ ສີຈິ້ນຜິງ ມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ຫ້ວຍຊາງຊິງ. ເພິ່ນຂີ່ແພຂ້ອຍນີ້ລະ. ພໍດີມີປາໄນຄຳໂຕໜຶ່ງເຕັ້ນຂຶ້ນມາແພ, ເພິ່ນກໍຟ້າວຈັບມັນໃສ່ຖົງຢາງຫໍ່ເກີບ. ໂອ້ ເຈົ້າ ເຈົ້າ. ເລື່ອງປາໄນກໍແມ່ນເກີດຂຶ້ນຢູ່ລຳນ້ຳແຄບແຫ່ງນີ້ລະ. ປາໄນເຕັ້ນຂຶ້ນແພ, ແພໄປທາງໜ້າໄລຍະໜຶ່ງ ເພິ່ນກໍປ່ອຍມັນລົງນ້ຳຄືນສູ່ທຳມະຊາດ. ເຈົ້າ ເຈົ້າ. ຜູ້ອາວຸໂສ, ເຈົ້າເຮັດວຽກອາຊີບນີ້ມາດົນປານໃດແລ້ວ? ຂ້ອຍເຮັດວຽກຢູ່ນີ້ມາໄດ້ 25 ປີແລ້ວ. ກ່ອນນັ້ນພວກເຮົາແມ່ນເຮັດວຽກອາຊີບປູກຝັງ ແບບຫຼັງສູ່ຟ້າ ໜ້າສູ່ດິນ. ດຽວນີ້ມີຫຼາຍວຽກ, ທັງປູກຝັງ, ລ່ອງແພ, ແຕ່ໄດ້ເງິນຫຼາຍຂຶ້ນ. ສະນັ້ນລະ, ເມື່ອມີເງິນແລ້ວ, ຊີວິດການເປັນຢູ່ກໍຈະດີຂຶ້ນ, ຄອບຄົວກໍຈະມີຄວາມສຸກຕື່ມອີກ. ໃນຖານະເປັນນັກວິທະຍາ, ຂ້າພະເຈົ້າຮູ້ວ່າໃນວັດທະນະທຳດັ້ງເດີມຂອງຈີນ, ມີຫຼາຍແນວຄິດປັດຊະຍາຂອງຄົນກັບທຳມະຊາດຢູ່ຮ່ວມກັນຢ່າງກົມກ່ຽວ, ເຊັ່ນ ຜູ້ມີຈິດໃຈເມດຕາຮັກພູຜາ, ຜູ້ມີພູມປັນຍາຮັກນ້ຳ. ສິ່ງທີ່ໄດ້ພົບເຫັນຢູ່ໃນບ້ານສາງໂຂສຳຜັດໄດ້ວ່າ ແນວຄິດປັດຊະຍາເຫຼົ່ານີ້ແມ່ນຍັງສົ່ງອິດທິພົນຕໍ່ຄົນຈີນໃນປັດຈຸບັນ. ເປັນແນວໃດ? ສະບາຍດີ. ແມ່ນ້ຳນີ້ແມ່ນແມ່ນ້ຳຈິນຊີ, ຊຶ່ງພວກເຮົາກຳລັງປົກປັກຮັກສາມັນຢູ່. ໂອ້ ດີຫຼາຍ ດີຫຼາຍ. ຄັນຊັ້ນພວກເຈົ້າກຳລັງເຮັດກິດຈະກຳອັນໃດອັນໜຶ່ງຢູ່ແມ່ນບໍ່? ສະບາຍດີ, ຂ້າພະເຈົ້າແມ່ນຫົວໜ້າໜ່ວຍກູ້ໄພສຸກເສີນເມືອງຈຽງເລີ, ທັງເປັນສະມາຊິກສະພາປຶກສາການເມືອງປະຊາຊົນເມືອງຈຽງເລີ ແລະ ຫົວໜ້າສາຍນ້ຳຂອງເມືອງ. ຂ້າພະເຈົ້າກຳລັງນຳພາເຍົາວະຊົນ, ຫົວໜ້າສາຍນ້ຳ ແລະ ໜ່ວຍງານພວກເຮົາລາດຕະເວນຕາມລຳນ້ຳ. ຈັກໜ້ອຍຊິມີເຮືອຫຼາຍລຳໄປກາງນ້ຳ. ຂໍເຊີນທ່ານໄປຮ່ວມກິດຈະກຳນຳພວກເຮົາໄດ້. ເຈົ້າ, ຂອບໃຈຫຼາຍໆ. ຫົວໜ້າສາຍນ້ຳນີ້ມີຄວາມໝາຍວ່າແນວໃດ? ທ່ານຮູ້ຄຳວ່ານາຍບ້ານເນາະ, ກໍໝາຍເຖິງຜູ້ຮັບຜິດຊອບບ້ານໃດໜຶ່ງ. ຊັ້ນພວກເຮົາກໍແມ່ນຜູ້ຮັບຜິດຊອບສາຍນ້ຳ. ຕ້ອງມີນ້ຳຫຼາຍສາຍເນາະ. ແມ່ນແລ້ວ, ແມ່ນ້ຳລຳເຊຕ່າງໆ. ໜ້າທີ່ສຳຄັນຂອງເຂົາເຈົ້າຄືກັນກັບໜ້າທີ່ຂອງພວກທ່ານບໍ່? ໜ່ວຍງານພວກເຮົາພິເສດຫຼາຍ, ເປັນໜ່ວຍງານອາສາສະໝັກຈຳນວນ 100 ກວ່າຄົນ. ພວກເຮົານຳພາໜ່ວຍງານນີ້ເຮັດວຽກນີ້ກໍເພື່ອດຶງດູດອາສາສະໝັກມາເຂົ້າຮ່ວມຖັນແຖວ, ອະນຸລັກສິ່ງແວດລ້ອມທຳມະຊາດ ແລະ ປົກປັກຮັກສາຄວາມປອດໄພຂອງແມ່ນ້ຳລຳເຊ, ຫ້ວຍຮ່ອງຄອງບຶງໃຫ້ຫຼາຍຂຶ້ນ. ພວກເຮົາຍັງມີໜ້າທີ່ສ່ວນໜຶ່ງໃນການກູ້ໄພສຸກເສີນຂອງເມືອງນຳອີກ. ເຂົາເຈົ້າເຮັດໜ້າທີ່ອາສາສະໝັກເປັນອາຊີບແມ່ນບໍ່? ຍົກຕົວຢ່າງ, ອາສາສະໝັກຜູ້ນີ້ເປັນຜູ້ຂັບລົດບັນທຸກໜັກ ແລະ ຜູ້ນີ້ເປັນຊາວກະສິກອນ. ເຂົາເຈົ້າແມ່ນລ້ວນແລ້ວແຕ່ມາຈາກປະຊາຊົນ, ມາຈາກປະຊາຊົນ ແລະ ຮັບໃຊ້ປະຊາຊົນ. ຢູ່ທີ່ນີ້ມີສູນພັກຜ່ອນສຸຂະພາບ, ແຫຼ່ງທ່ອງທ່ຽວຫຼາຍແຫ່ງ ແລະ ຍັງມີຫຼາຍໆຄົນມານອນແຮມຄືນ. ແຖວນີ້ມີຫ້ວຍນ້ຳທຳມະຊາດຫຼາຍທີ່ສຸດ, ເປັນແຫຼ່ງນ້ຳທີ່ສະອາດທີ່ສຸດ. ພູຂຽວນ້ຳໃສທີ່ແທ້ຈິງແມ່ນສິ່ງທີ່ປະເສີດທີ່ປະເມີນຄ່າບໍ່ໄດ້. ນີ້ຄືຄຳເວົ້າຂອງທ່ານເລຂາທິການໃຫຍ່ ສີຈິ້ນຜິງ ທີ່ເພິ່ນໄດ້ເວົ້າພາຍຫຼັງໄປຢ້ຽມຢາມບ້ານສາງໂຄແລ້ວ. ແມ່ນສິ່ງທີ່ປະເສີດທີ່ປະເມີນຄ່າບໍ່ໄດ້ແທ້. ນັບຕັ້ງແຕ່ປີ 1985 ຫາປີ 2002 ທ່ານ ສີຈິ້ນຜິງ ໄດ້ເຮັດວຽກຢູ່ແຂວງຟູຈຽນເປັນເວລາ 17 ປີເຄິ່ງ. ເພິ່ນໄດ້ນຳພາ ແລະ ຊຸກຍູ້ການປະຕິຮູບ ແລະ ການພັດທະນາແຂວງຟູຈຽນ. ໃນໄລຍະດັ່ງກ່າວ, ເພິ່ນເຄີຍລົງເຄື່ອນໄຫວຢ້ຽມຢາມນະຄອນຊານໝິງ 11 ເທື່ອ. ເຊີນດື່ມຊາເລີຍ. ອໍ ຂອບໃຈປ້າ. ລົດຊາດດີຫຼາຍ, ຄ້າຍຄືກັນກັບຊານົມ. ຄືຊານົມຫວາ? ຊານີ້ມັນກໍດີຕໍ່ສຸຂະພາບກວ່າຊານົມໃດ໋. ວິທີປຸງແຕ່ງມັນກໍເປັນວັດທະນະທຳດັ້ງເດີມຂອງພວກເຮົາ. ເບິ່ງຄືມີວິທີປຸງແຕ່ງພິເສດເນາະ. ຊາເລີຍນິຍົມມີໝາກງາ, ໃບຊາ ແລະ ເປືອກໝາກກ້ຽງແຫ້ງ. ຂໍລອງຕຳແດ່. ມືໜຶ່ງຕຳ, ມືໜຶ່ງບັນຊາທິດທາງ. ອໍ ຕຳແບບນີ້ແມ່ນບໍ່? ຈັບຄົກໃຫ້ແໜ້ນ ແລ້ວຕຳໝູນໄປ. ອໍ ເຈົ້າໆ. ສຽງດັງແຮງແມ່ນບໍ່? ສຽງດັງແຮງຄືຟ້າຮ້ອງແມ່ນບໍ່? ຕຳອີກເບິ່ງດູ. ຊາເລີຍຂອງພວກເຮົາແມ່ນພິເສດຫຼາຍ. ໃນປີ 1997 ທ່ານ ສີຈິ້ນຜິງ ໄດ້ມາເຄື່ອນໄຫວຢ້ຽມຢາມບ້ານພວກເຮົາ. ເພິ່ນກໍໄດ້ຊິມຊາເລີຍເຊັ່ນດຽວກັນ. ເພິ່ນວ່າຊານີ້ແຊບຫຼາຍ, ສົດຊື່ນທີ່ສຸດ. ເອົານັ່ງ, ເຊີນນັ່ງ. ອໍ ໂດຍໆ ຂອບໃຈ. ຮ້ານຊາເລີຍຂອງປ້ານີ້ ມື້ໜຶ່ງມີຄົນມາອຸດໜູນຫຼາຍເທົ່າໃດ? ບາງເທື່ອກໍມີຢູ່, ນັກທ່ອງທ່ຽວມາປະມານ 5 ຫາ 60 ຄົນ. ພວກນັກທ່ອງທ່ຽວມັກຈະມາຊິມຊາເລີຍ. ດິນປູກຝັງຂອງປ້າກໍແມ່ນໂອນໃຫ້ກັບຄອບຄົວໄປປູກໝາກກ້ຽງແລ້ວ. ປັດຈຸບັນພວກເຮົານັ່ງຢູ່ເຮືອນລ້າໆ ກໍໄດ້ຄ່າເຊົ່າດິນນາ. ຍາມນີ້ພໍດີເປັນລະດູການເກັບໝາກກ້ຽງ. ມື້ນີ້ກຳມະກອນຫຼາຍຄົນກຳລັງເກັບໝາກກ້ຽງຢູ່. ຊິພາໄປເບິ່ງສວນນຳກັນເລີຍ. ໂດຍ ດີໆໆ. ໄປໆ ພວກເຮົາໄປສວນໝາກກ້ຽງເລີຍ. ດິນຕອນນີ້ໃຫ້ເຂົາເຈົ້າເຊົ່າປູກດົນປານໃດແລ້ວ? ໃຫ້ເຊົ່າຕັ້ງແຕ່ປີ 2017 ພຸ້ນ. ໃຫ້ບໍລິສັດເຊົ່າໄປແລ້ວ, ແຕ່ລະປີຈະຮ່ວມມືກັບເຂົາເຈົ້າຄືແນວໃດຊັ້ນ? ພວກເຮົາໃຫ້ເຂົາເຈົ້າເຊົ່າ, ເຂົາຈ່າຍຄ່າເຊົ່າໃຫ້ຈຳນວນໜຶ່ງ. ນີ້ແມ່ນທ່ານຊຸຍ ຜູ້ອຳນວຍການຂອງພວກເຮົາ. ສະບາຍດີ. ສະບາຍດີ. ມາເບິ່ງໝາກກ້ຽງຄົນງາມແດງທີ່ເກັບເທື່ອທຳອິດໃນປີນີ້ຂອງພວກເຮົາ. ຊີມເລີຍໄດ້ບໍ່ນີ້? ໄດ້ເລີຍ. ມັນມີນ້ຳຫຼາຍ ປານກັບຖົງນ້ຳໜ່ວຍໜຶ່ງ. ມີຄຸນຄ່າສູງທາງດ້ານໂພຊະນາການ. ເຊີນທ່ານຊີມເບິ່ງ. ບໍ່ຕ້ອງເກງໃຈ, ໝາກກ້ຽງໃນສວນໝາກໄມ້ພວກເຮົາມີບໍ່ອຶດ. ຊີມໜ້ອຍໜຶ່ງບໍ່? ຂໍຊີມໜ້ອຍໜຶ່ງ. ເຈົ້າໆ ຂອບໃຈ. ສິ່ງທີ່ປັນກິນນຳກັນແມ່ນແຊບທີ່ສຸດ. ຄັກຫຼາຍ. ຂອບໃຈຫຼາຍໆ. ພວກເຈົ້າເລືອກບ່ອນນີ້ແມ່ນຍ້ອນສະພາບແວດລ້ອມທາງພູມສາດຂອງມັນບໍ່? ຕອນຫາກໍມາທີ່ນີ້, ພວກເຮົາໄດ້ເຫັນພູມສັນຖານເປັນໂລ່ງແບບນີ້. ມັນຕ້ອງເປັນທາງເລືອກກ່ອນໝູ່. ຖ້າວ່າມີພະຍາດຕິດແປກ ແຕ່ບໍ່ມີເຂດກັກກັນພະຍາດ, ກໍຍາກທີ່ຈະຮັບປະກັນການເຕີບໂຕ. ນ້ຳແມ່ນປອດຈາກມົນລະພິດທັງໝົດ ແລະ ມາຈາກພູ. ແມ່ນແລ້ວ, ເປັນນ້ຳບໍ່? ນ້ຳຢູ່ທີ່ນີ້ມີແຮ່ທາດຫຼາຍສົມຄວນ. ປ່າໄມ້ມີຈຸດດີຢ່າງໜຶ່ງຄື ໄມ້ປະເພດໃບກວ້າງມີຝຸ່ນທຳມະຊາດອ່າວຫຼາຍ. ແຕ່ລະປີເມື່ອໃບໄມ້ເປື່ອຍແລ້ວຈະກາຍເປັນຝຸ່ນທຳມະຊາດທີ່ດີ. ຕົ້ນໄມ້ໃຫ້ໝາກກໍດູດຊຶມສິ່ງເຫຼົ່ານີ້. ສາດສະດາຈານ, ດິນຢູ່ທີ່ນີ້ເປັນດິນຜຸຜຸຍດີ. ຕົ້ນຫຍ້າກໍມີຫຼາຍຊະນິດ, ມັນບໍ່ຄືກັນ. ຄວາມຫຼາກຫຼາຍແບບນີ້ກໍໝາຍຄວາມວ່າ ລະບົບນິເວດທີ່ນີ້ແມ່ນດີທີ່ສຸດ. ອຸດສາຫະກຳສີຂຽວແບບຍືນຍົງ ບໍ່ພຽງແຕ່ໄດ້ປ່ຽນແປງສະພາບແວດລ້ອມການດຳລົງຊີວິດຂອງປະຊາຊົນເທົ່ານັ້ນ, ຍັງເຮັດໃຫ້ເຂົາເຈົ້າສ້າງລາຍຮັບດ້ວຍຫຼາຍວິທີ, ແມ່ນແຕ່ອາກາດກໍສາມາດຂາຍເປັນເງິນໄດ້. ນີ້ແມ່ນປີ້ກາກບອນປ່າໄມ້ໃບໜຶ່ງ, ຂ້າພະເຈົ້າແມ່ນເຫັນເປັນເທື່ອທຳອິດ. ຊາວບ້ານບອກໃຫ້ຮູ້ວ່າ ເມື່ອມີປີ້ກາກບອນນີ້ ກໍໝາຍຄວາມວ່າເຂົາເຈົ້າໄດ້ຂາຍອາກາດແຫ່ງນີ້ແລກເອົາເງິນໄດ້. ອາກາດຊິແລກເອົາເງິນໄດ້ແນວໃດ? ປີ້ກາກບອນແມ່ນຫຍັງ? ສະບາຍດີທ່ານເລຂາ. ສະບາຍດີສາດສະດາຈານ. ຂໍຖາມໄດ້ວ່າປີ້ກາກບອນນີ້ມີຄວາມໝາຍວ່າແນວໃດ? ປ່າໄມ້ເກີດຢູ່ເທິງພູມາເປັນເວລາດົນແລ້ວ. ຫຼາຍວິສາຫະກິດຢູ່ທ້ອງຖິ່ນໄດ້ລະບາຍອາຍເສຍ, ຈຶ່ງຕ້ອງຜ່ານຈາກປ່າໄມ້ຂອງພວກເຮົາເພື່ອດູດຊຶມ ແລະ ປ່ຽນໃຫ້ສະອາດ. ຕອນນັ້ນປີ້ກາກບອນເລກ 1 ຂອງຂ້ອຍໄດ້ນຳໃຊ້ປ່າໄມ້ກວມເນື້ອທີ່ 213 ເຮັກຕາ, ວັດແທກໄດ້ວ່າໄດ້ຫຼຸດການລະບາຍກາກບອນເຖິງ 12.723 ໂຕນ. ສະນັ້ນ ປີ 2021 ພວກເຮົາໄດ້ພິມຈຳໜ່າຍປີ້ກາກບອນໃບທຳອິດ 140,000 ຢວນ. ເມື່ອຂາຍອາກາດໄດ້ເງິນແລ້ວ, ບໍ່ຕັດໄມ້ກໍສາມາດສ້າງຄວາມຮັ່ງມີໄດ້. ວິສາຫະກິດຜ່ານຈາກການຊື້ປີ້ກາກບອນເພື່ອທົດແທນມົນລະພິດທີ່ເກີດຈາກການລະບາຍກາກບອນ, ການຊຸກຍູ້ການອະນຸລັກສິ່ງແວດລ້ອມດ້ວຍຮູບການສົ່ງເສີມການຊື້ຂາຍສິດລະບາຍກາກບອນ. ສິ່ງນີ້ຄືຄົນຈີນກຳລັງທົດລອງປະຕິບັດຢ່າງບໍ່ຢຸດຢັ້ງ ເພື່ອສະແຫວງຫາຄວາມສົມດຸນລະຫວ່າງການພັດທະນາເສດຖະກິດກັບການອະນຸລັກສິ່ງແວດລ້ອມທຳມະຊາດ. ບ້ານນີ້ເບິ່ງຄືດີຫຼາຍ ແລະ ທັງຈັດການໄດ້ຢ່າງເປັນລະບຽບຮຽບຮ້ອຍ. ຂໍໃຫ້ທ່ານພາໄປເບິ່ງຢູ່ພາຍໃນບ້ານແດ່. ເຈົ້າ. ແຕ່ກ່ອນພວກເຮົາໄດ້ສະຫຼຸບວ່າ ບ້ານນີ້ມີຈຸດພິເສດສາມບໍ່ມີ, ໝາຍເຖິງ ບໍ່ມີເຮືອນງາມພໍເທົ່າໃດຫຼັງ, ບໍ່ມີທາງກວ້າງປູຊີມັງພໍເທົ່າໃດສາຍ, ຮອດຍາມກາງຄືນ ບໍ່ມີໄຟເຍືອງທາງຮຸ່ງພໍເທົ່າໃດດອກ. ນັບແຕ່ 6 ເດືອນທ້າຍຂອງປີ 1997 ພວກເຮົາໄດ້ວາງຜັງບ້ານໃໝ່, ໂດຍມ້າງເຮືອນເກົ່າສ້າງເຮືອນໃໝ່ເປັນເທື່ອທຳອິດ, ຈຶ່ງໄດ້ກາຍເປັນບ້ານກົມກຽວດ້ານນິເວດ ທີ່ມີຄວາມສວຍງາມເປັນລະບຽບຮຽບຮ້ອຍຈົນຮອດທຸກມື້ນີ້. ເມື່ອເບິ່ງຫຼາຍໆບ່ອນມາແລ້ວ, ຂ້າພະເຈົ້າພົບວ່າແນວຄິດພູຂຽວນ້ຳໃສກໍແມ່ນສິ່ງປະເສີດທີ່ປະເມີນຄ່າບໍ່ໄດ້, ໄດ້ຝັງຮາກເລິກໃນຊີວິດຂອງປະຊາຊົນ. ເຂົາເຈົ້າໄດ້ກາຍເປັນຜູ້ໄດ້ຮັບຜົນປະໂຫຍດຈາກການອະນຸລັກສິ່ງແວດລ້ອມທຳມະຊາດ. ພູຂຽວນ້ຳໃສໄດ້ກາຍເປັນພື້ນຖານແຫ່ງຊີວິດທີ່ມີຄວາມສຸກຂອງເຂົາເຈົ້າ. ກ່ອນມານະຄອນຊານໝິງ, ຂ້າພະເຈົ້າກໍໄດ້ຍິນວ່າ ກຸ່ມບໍລິສັດຊານກາງຟູຈຽນ, ເຊິ່ງເປັນຖານຜະລິດເຫຼັກກ້າໃຫຍ່ທີ່ສຸດຂອງແຂວງຟູຈຽນ, ແມ່ນຕັ້ງຢູ່ນະຄອນແຫ່ງນີ້. ໂຮງງານຜະລິດເຫຼັກກ້າຕັ້ງຢູ່ໃນເທດສະບານເມືອງ, ເຊິ່ງໃກ້ກັບເຂດຊຸມຊົນ. ທີ່ຕັ້ງອັນພິເສດນີ້ຈະມີຜົນກະທົບຕໍ່ການອະນຸລັກສິ່ງແວດລ້ອມຂອງຕົວເມືອງບໍ່? ຂ້າພະເຈົ້າຕັດສິນໃຈໄປຢາມໂຮງງານເພື່ອຊອກຮູ້ຄຳຕອບ. ສະບາຍດີທ່ານຫວາງ. ໂອ້ ສະບາຍດີ. ມື້ນີ້ຈະພາທ່ານໄປເບິ່ງບ່ອນເຮັດວຽກຂອງພວກເຮົາ. ມາ ມາ ເຊີນນັ່ງ. ເຈົ້າ, ຂອບໃຈ. ເຕີມເຫຼັກແຫຼວເຂົ້າໄປແລ້ວ, ດຽວນີ້ຂ້ອຍຈະເລີ່ມຫຼອມເຫຼັກໄດ້ເລີຍ. ການຫຼອມເຫຼັກກ້າໃນປັດຈຸບັນມັນງ່າຍປານນີ້ພຸ້ນຫວາ? ພຽງກົດປຸ່ມບໍ່ເທົ່າໃດອັນກໍຫຼອມເຫຼັກໄດ້ລະຫວາ? ແມ່ນໆ, ແຕ່ກີ້ແມ່ນຂັ້ນຕອນສັບສົນຫຼາຍ, ໃຊ້ແຮງງານໝົດ. ນີ້ແມ່ນຮູບຖ່າຍຂອງຂ້ອຍຕອນເຮັດວຽກໃນມື້ກ່ອນ. ໃສ ໃຫ້ຂ້ອຍເບິ່ງແດ່. ເບິ່ງແມ້, ໜ້າຕາເປື້ອນໝົດເນາະ. ບັດມາເບິ່ງຂ້ອຍຕອນນີ້, ຂະໜາດເຮັດວຽກໄດ້ເກືອບໝົດມື້ແລ້ວ. ປູ່ຂ້ອຍກໍເຄີຍເຮັດວຽກຢູ່ໂຮງງານຜະລິດເຫຼັກກ້າແຫ່ງໜຶ່ງຂອງຕຸລະເຄຍທີ່ເຂດທະເລດຳ. ໂອ້ ແມ່ນບໍ່? ຂ້ອຍເປັນກຳມະກອນໂຮງງານຜະລິດເຫຼັກກ້າຮຸ່ນທີ 2. ຮູ້ສຶກມີກຽດທີ່ໄດ້ເປັນສັກຂີພະຍານໃຫ້ແກ່ການປ່ຽນຍົກລະດັບອຸດສາຫະກຳເຫຼັກກ້າຂອງຈີນ. ຂ້ອຍຍັງມີຄຳຖາມສຳລັບໝວກພວກທ່ານເດີ້, ເພາະໝວກຂ້ອຍແມ່ນໂຕໃໝ່, ແຕ່ວ່າໝວກຂອງພວກທ່ານແມ່ນຕ່າງກັນເດ້. ໝວກນີ້ເປັນສິ່ງປະເສີດທີ່ສືບທອດຈາກພໍ່. ແຕ່ກ່ອນການຫຼອມເຫຼັກຕ້ອງໃຊ້ປະສົບການ. ຄັນບໍ່ມີອັນນີ້, ຢາກຫຼອມເຫຼັກໃຫ້ດີມັນເປັນໄປບໍ່ໄດ້. ແຕ່ວ່າດຽວນີ້ບໍ່ຄືແຕ່ກ່ອນແລ້ວ. ຄືດັ່ງທີ່ພວກເຮົາເຫັນໃນຫ້ອງຄຸມມື້ກີ້, ແມ່ນຕ້ອງອາໄສການປ້ອງກັນສາຍຕາ. ຖືວ່າດຽວນີ້ບໍ່ມີປະໂຫຍດຫຼາຍປານໃດ, ແຕ່ຂ້ອຍກໍນຳໃຊ້ເປັນທີ່ລະນຶກ. ທີ່ຈິງປູ່ຂ້ອຍກໍເຄີຍເຮັດວຽກຢູ່ໃນໂຮງງານເຫຼັກກ້າຫຼາຍປີ, ແຕ່ວ່າການເຂົ້າໂຮງງານຜະລິດເຫຼັກກ້າເປັນເທື່ອທຳອິດໃນຊີວິດຂອງຂ້ອຍກໍແມ່ນຢູ່ຈີນ. ຂ້ອຍເຫັນວ່າການລົງທຶນຜະລິດເຫຼັກກ້າແຫ່ງນີ້ ພາບຫຍໍ້ສະແດງໃຫ້ເຖິງບາດກ້າວອັນສຳຄັນຂອງປະເທດຈີນທີ່ສາມາດຜະລິດເຫຼັກກ້າໄດ້ອັນດັບໜຶ່ງໃນໂລກ, ກ້າວໄປສູ່ປະເທດທີ່ເຂັ້ມແຂງດ້ານເຫຼັກກ້າ. ເຫຼັກກ້າທີ່ກຳມະກອນຮຸ່ນພໍ່ຂອງຂ້ອຍຜະລິດແມ່ນເຫຼັກກ້າຄຸນນະພາບຕ່ຳ, ຈິນຕະນາການໄດ້ຍາກ, ຄວາມສາມາດການຜະລິດເຫຼັກກ້າຄຸນນະພາບສູງ. ກຳລັງການຜະລິດກໍມີການປ່ຽນແປງຫຼາຍ. ແມ່ນ, ຈາກຜະລິດຕະພັນມູນຄ່າຕ່ຳໄປສູ່ມູນຄ່າສູງ. ມັນເປັນການຫັນປ່ຽນຢ່າງໜຶ່ງ. ການຫັນປ່ຽນດ້ານອຸດສາຫະກຳກໍເປັນຂໍ້ກຸນແຈສຳຄັນໃນການຊຸກຍູ້ການພັດທະນາຕາມທິດສີຂຽວ. ຄັນຊັ້ນ, ກຸ່ມບໍລິສັດສານກາງໄດ້ໃຊ້ມາດຕະການຫຍັງແດ່ໃນການອະນຸລັກສິ່ງແວດລ້ອມ? ເພື່ອຊອກຫາຄຳຕອບ, ຂ້າພະເຈົ້າໄດ້ໄປຫາທ່ານປະທານເສີນ. ໃນຫຼາຍມື້ມານີ້ທີ່ຢູ່ຊານໝິງ, ຂ້າພະເຈົ້າກໍໄດ້ເຫັນສິ່ງແວດລ້ອມແມ່ນສະອາດທີ່ສຸດ, ຈຶ່ງບໍ່ຄິດເລີຍວ່າໂຮງງານເຫຼັກກ້າແຫ່ງນີ້ແມ່ນຕັ້ງຢູ່ໃນຕົວເມືອງນີ້ເລີຍ. ວິສາຫະກິດຂອງພວກເຮົາແມ່ນພົວພັນກັບຕົວເມືອງຢ່າງສະໜິດແໜ້ນ. ການທີ່ຈະພັດທະນາ ແລະ ສ້າງສາວິສາຫະກິດແນວໃດ ຄືວຽກງານສຳຄັນທີ່ສຸດຂອງພວກເຮົາ. ສະນັ້ນ, ພວກເຮົາຈຶ່ງມີມາດຕະການເຂັ້ມງວດທີ່ສຸດຕໍ່ການຄຸ້ມຄອງສິ່ງແວດລ້ອມ. ຕົວຢ່າງ, ຈະຫຼຸດການລະບາຍມົນລະພິດແນວໃດ? ພວກເຮົາມີລະບົບກຳຈັດຝຸ່ນລະອອງເທື່ອທຳອິດ, ເທື່ອທີສອງ ແລະ ເທື່ອທີສາມ. ຈຸດສີຂຽວແຕ່ລະຈຸດດັ່ງທີ່ໄດ້ເຫັນນັ້ນ ກໍແມ່ນຈຸດຕິດຕາມການວັດແທກຕ່າງໆໃນເຂດທົ່ວໂຮງງານຂອງພວກເຮົາ. ຂ້ອຍຊິພາທ່ານໄປເບິ່ງຕົວຈິງເດີ. ເຈົ້າ, ຂ້ອຍສົນໃຈຢາກເບິ່ງພໍດີ. ເຈົ້າມາເບິ່ງອັນນີ້, ສະແດງວ່າຄວາມເຂັ້ມຂຸ້ນຂອງ PM 2.5 ແມ່ນ 10 ໄມໂຄຣກຣາມຕໍ່ແມັດກ້ອນ. ມັນມີມາດຕະຖານພາຍໃນ ແລະ ມາດຕະຖານສາກົນບໍ່? ມາດຕະຖານດ້ານ PM 2.5 ຂອງພວກເຮົາແມ່ນຕ່ຳກວ່າ 35 ໄມໂຄຣກຣາມຕໍ່ແມັດກ້ອນ. ຄວາມຊຸ່ມຂອງອາກາດ, ຄວາມດັນອາກາດ, ອຸນຫະພູມ, ທິດທາງລົມ, ຕົວຊີ້ວັດຕ່າງໆ ຢູ່ນີ້ມີໝົດ ເພື່ອໃຫ້ຄົນສັນຈອນໄປມາ ຕິດຕາມກວດກາພວກເຮົາເຮັດວຽກນີ້ໃຫ້ດີ, ຮັກສາພູຂຽວນ້ຳໃສໄວ້ໃຫ້ດີ, ອັນເຮັດໃຫ້ເຮົາມີຄວາມສຸກຢ່າງເຕັມປ່ຽມ. ຫຼຽວເບິ່ງແຕ່ໄກຈາກທີ່ນີ້, ຂ້າພະເຈົ້າໄດ້ເຫັນພາບທົ່ວເມືອງ, ກໍຄືນ້ຳຊາຊີທີ່ໄຫຼຜ່ານຕົວເມືອງ. ເບື້ອງໜຶ່ງຂອງຕົວເມືອງກໍແມ່ນໂຮງງານຜະລິດເຫຼັກກ້າຊານໝິງ, ອີກເບື້ອງໜຶ່ງກໍແມ່ນເທດສະບານເມືອງຊານໝິງ. ໂຮງງານຜະລິດເຫຼັກກ້າຊານໝິງໄດ້ຊອກພົບວິທີການຂອງຕົນທີ່ສາມາດປົກປັກຮັກສາສິ່ງແວດລ້ອມ ໄປຄຽງຄູ່ກັບການປະກອບສ່ວນເຂົ້າໃນການເຕີບໂຕເສດຖະກິດ ແລະ ການພັດທະນາຂອງຕົວເມືອງ. ທຸກມື້ນີ້, ແນວຄິດພູຂຽວນ້ຳໃສກໍແມ່ນພູເງິນພູຄຳ ໄດ້ເຊື່ອມໂຍງເຂົ້າກັບການພັດທະນາດ້ານຕ່າງໆຂອງຈີນ, ກໍຄືດັ່ງຄຳກອນທີ່ວ່າ ເປັນຫຍັງນ້ຳຈຶ່ງໃສປານນີ້? ກໍຍ້ອນມີນ້ຳສົດໃສຈາກແຫຼ່ງກຳເນີດ. ແນວຄິດຄວາມສີວິໄລດ້ານນິເວດຂອງຈີນ ໄດ້ກາຍເປັນແຫຼ່ງກຳເນີດພະລັງງານແຮງທີ່ຊຸກຍູ້ໃຫ້ເສດຖະກິດ ແລະ ສິ່ງແວດລ້ອມທຳມະຊາດພັດທະນາກ້າວໄປໜ້າພ້ອມກັນຢ່າງກົມກຽວ.